ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງວັນອັງຄານ ວັນທີ 10 ກຸມພາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ຂະແໜງການສາທາລະນະສຸກ ສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງທິດທາງປະຈຳປີ 2026 ພາຍໃຕ້ຄຳຂວັນ ເພີ່ມທະວີການຄຸ້ມຄອງການບໍລິຫານ ການບໍລິການສາທາລະນະສຸກໃຫ້ມີຄຸນນະພາບ, ທັນສະໄໝ ແລະ ເປັນເຈົ້າຕົນເອງເທື່ອລະກ້າວ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຂະແໜງສາທາລະນະສຸກທົ່ວປະເທດ ຈັດຂຶ້ນໃນວັນທີ 9 ກຸມພາ 2026 ທີ່ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ເພີ່ມທະວີການຄຸ້ມຄອງບໍລິຫານ ການບໍລິການສາທາລະນະສຸກໃຫ້ມີຄຸນນະພາບ, ທັນສະໄໝ ແລະ ເປັນເຈົ້າຕົນເອງເທື່ອລະກ້າວ, ໂດຍການເປັນປະທານຂອງທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ, ເຊິ່ງທ່ານໄດ້ກ່າວວ່າ ກອງປະຊຸມຄັ້ງນີ້ສຸດທີ່ມີຄວາມໝາຍ, ຄວາມສຳຄັນຫຼາຍໃນການສະໜັບສະໜູນການຈັດຕັ້ງປະຕິບັດວຽກງານສາທາລະນະສຸກ, ເຊິ່ງໄດ້ພ້ອມກັນທົບທວນ, ຕີລາຄາຜົນໄດ້ຮັບໃນການຈັດຕັ້ງປະຕິບັດບັນດາວຽກງານຂອງຂະແໜງສາທາລະນະສຸກໃນ 5 ປີຜ່ານມາ 2021 ຫາ 2025 ແລະ ປີ 2025 ທີ່ຜ່ານມານັ້ນ ເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາສາທາລະນະສຸກ 5 ປີຄັ້ງທີ 9 ພ້ອມກັນປຶກສາຫາລື, ຖອດຖອນບົດຮຽນ ແລະ ເອກະພາບຕໍ່ກັບແນວທາງວຽກງານຈຸດສຸມ ແລະ ວິທີການແກ້ໄຂໃນການຈັດຕັ້ງປະຕິບັດແຜນພັດທະນາວຽກງານສາທາລະນະສຸກໃນ 5 ປີຕໍ່ໜ້າ ຄືປີ 2026 ຫາ 2030 ແລະ ປີ 2026. ໃນໄລຍະ 1 ປີຜ່ານມາ ເຖິງແມ່ນວ່າການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ກໍຄືການຈັດຕັ້ງແຜນພັດທະນາສາທາລະນະສຸກ ໄດ້ພົບຂໍ້ຫຍຸ້ງຍາກຫຼາຍ, ແຕ່ກໍສາມາດສຸມໃສ່ການຈັດຕັ້ງປະຕິບັດເຈັດແຜນງານໃຫຍ່, ແຜນງານຍ່ອຍຕາມສາຍແຜນງານ ແລະ ໂຄງການຈຸດສຸມ 11 ຕົວຊີ້ບອກຂອງຂະແໜງການ ການບໍລິການປິ່ນປົວສຸຂະພາບ ມີການພັດທະນາ ແລະ ມີຄຸນນະພາບດີຂຶ້ນເທື່ອລະກ້າວ, ໂດຍສະເພາະແລ້ວສາມາດຄວບຄຸມການລະບາດຂອງພະຍາດຕາມລະດູການໄດ້ເປັນຢ່າງດີ, ການຄວບຄຸມອັດຕາການເສຍຊີວິດຂອງແມ່ ແລະ ເດັກ ສາມາດບັນລຸໄດ້ຕາມຄາດໝາຍທີ່ວາງໄວ້, ລວມທັງພື້ນຖານໂຄງລ່າງ, ຕາໜ່າງສາທາລະນະສຸກກໍໄດ້ຮັບການຍົກລະດັບ ແລະ ປັບປຸງໃຫ້ມີຄຸນນະພາບດີຂຶ້ນເທື່ອລະກ້າວ. ພ້ອມນີ້ຍັງໄດ້ພ້ອມກັນກຳນົດແຜນພັດທະນາສາທາລະນະສຸກປະຈຳປີ 2026 ເພື່ອເປັນບ່ອນອີງໃຫ້ແກ່ການກຳນົດທິດທາງແກ້ໄຂໃນຕໍ່ໜ້າ, ການຫັນເປັນເຈົ້າຕົນເອງເທື່ອລະກ້າວຂອງຂະແໜງສາທາລະນະສຸກ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງຂອງພັກ, ສຸມໃສ່ການບໍລິການປິ່ນປົວສຸຂະພາບຂອງພາກລັດ ແລະ ເອກະຊົນໃນຂອບເຂດທົ່ວປະເທດ, ປັບປຸງລະບົບການສ້າງ ແລະ ພັດທະນາບຸກຄະລາກອນເຂົ້າຕຳແໜ່ງງານຕ່າງໆ, ການປັບປຸງວຽກງານການຈັດຊື້, ຈັດຫາຢາ, ອຸປະກອນການແພດ, ການຈັດຕັ້ງປະຕິບັດການຫັນໂຮງໝໍກຸ້ມຕົນເອງ, ການຄຸ້ມຄອງສະຖານທີ່ປິ່ນປົວທີ່ທັນສະໄໝ ເພື່ອຊຸກຍູ້ການພັດທະນາວຽກງານຂອງຂະແໜງສາທາລະນະສຸກໃຫ້ບັນລຸຕາມຄາດໝາຍທີ່ກຳນົດໄວ້. ໂຄງການຮັກສາພະຍາດຫົວໃຈແຕ່ກຳເນີດຂອງເດັກຢູ່ບັນດາປະເທດລຸ່ມແມ່ນ້ຳຂອງ MCHC ໄດ້ດຳເນີນພາລະກິດປິ່ນປົວເດັກນ້ອຍທີ່ເປັນພະຍາດຫົວໃຈພິການແຕ່ກຳເນີດຄັ້ງທຳອິດຢູ່ທີ່ໂຮງໝໍມະໂຫສົດ. ໂຄງການຮັກສາພະຍາດຫົວໃຈແຕ່ກຳເນີດຂອງເດັກຢູ່ບັນດາປະເທດລຸ່ມແມ່ນ້ຳຂອງ MCHC ໄດ້ດຳເນີນພາລະກິດປິ່ນປົວເດັກນ້ອຍທີ່ເປັນພະຍາດຫົວໃຈພິການແຕ່ກຳເນີດຄັ້ງທຳອິດ ໄດ້ປະສົບຜົນສຳເລັດຢູ່ທີ່ໂຮງໝໍມະໂຫສົດໃນວັນທີ 7 ກຸມພາ 2026 ໃນລະຫວ່າງພາລະກິດເປັນເວລາ 1 ມື້ເຕັມ. ເດັກນ້ອຍຈຳນວນສາມຄົນທີ່ໄດ້ຮັບການບົ່ງມະຕິພະຍາດວ່າເປັນໂລກຫົວໃຈພິການແຕ່ກຳເນີດ ໄດ້ຮັບການຮັກສາແບບຫັດຖະການຢ່າງທັນເວລາ. ໃນຈຳນວນສາມກໍລະນີດັ່ງກ່າວ, ມີໜຶ່ງກໍລະນີຖືກກວດພົບຜ່ານກິດຈະກຳຄັດກອງ CHD ໃນໂຮງຮຽນ ທີ່ໂຄງການໄດ້ຈັດຂຶ້ນຢູ່ແຂວງຫຼວງພະບາງ ໃນເດືອນທັນວາ ປີ 2025 ແລະ ອີກສອງກໍລະນີໄດ້ຮັບການສົ່ງຕໍ່ມາຈາກໂຮງໝໍມະໂຫສົດ. ສິ່ງນີ້ສະທ້ອນໃຫ້ເຫັນເຖິງແນວທາງການເຮັດວຽກແບບເຊື່ອມໂຍງການກວດພົບໃນໄລຍະເລີ່ມຕົ້ນ ກັບການຮັກສາທາງການແພດຢ່າງມີປະສິດທິຜົນ. ພາລະກິດຄັ້ງນີ້ນັບເປັນການປັກໝຸດໝາຍສຳຄັນຂອງໂຄງການ, ເຊິ່ງດຳເນີນງານໂດຍການຮ່ວມມືລະຫວ່າງສະຖາບັນການຮ່ວມມືເພື່ອການພັດທະນາເສດຖະກິດລຸ່ມແມ່ນ້ຳຂອງ, ກະຊວງສາທາລະນະສຸກ ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂຮງໝໍຟູວາຍ ແລະ ສະຖາບັນວິທະຍາສາດການແພດຈີນ. ໂຄງການໄດ້ຮັບການສະໜັບສະໜູນຈາກລັດຖະບານສາທາລະນະລັດປະຊາຊົນຈີນ ຜ່ານກອງທຶນການພັດທະນາໂລກ ແລະ ການຮ່ວມມືພາຍໃຕ້ໂຄງການ Global Development and South-South Cooperation Fund ພາຍໃຕ້ໂຄງການນີ້, ໂຮງໝໍຟູວາຍ ໄດ້ສົ່ງທີມແພດສະເພາະທາງຫຼາຍສາຂາມາສົມທົບ, ປະກອບດ້ວຍແພດຜູ້ຊຳນານການຮັກສາຫົວໃຈດ້ວຍຫັດຖະການສອງຄົນ, ຜູ້ຊຳນານດ້ານອັນຕາຊາວໜຶ່ງຄົນ ແລະ ພະຍາບານສະເພາະທາງໜຶ່ງຄົນ, ໂດຍນຳໃຊ້ວິທີການ PAN ທີ່ພັດທະນາໂດຍໂຮງໝໍຟູວາຍ. ທີມແພດໄດ້ດຳເນີນການຮັກສາຫົວໃຈແບບບໍ່ຕ້ອງຜ່າຕັດໃຫຍ່, ເຊິ່ງມີລັກສະນະບໍ່ໃຊ້ລັງສີ, ການບາດເຈັບໜ້ອຍ ແລະ ຟື້ນຕົວໄວ, ເໝາະສົມຢ່າງຍິ່ງສຳລັບການຮັກສາເດັກນ້ອຍໃນພື້ນທີ່ທີ່ມີຊັບພະຍາກອນຈຳກັດ. ພ້ອມນັ້ນ, ເພື່ອໃຫ້ສອດຄ່ອງກັບເປົ້າໝາຍການພັດທະນາສັກກະຍະພາບບຸກຄະລາກອນແພດຈາກໂຮງໝໍມະໂຫສົດ, ໄດ້ເຮັດວຽກຄຽງຂ້າງກັບຜູ້ຊຳນານງານຈາກໂຮງໝໍຟູວາຍ ຕະຫຼອດຂັ້ນຕອນການຮັກສາ, ການຮ່ວມມືແບບປະຕິບັດຈິງ ໄດ້ຊ່ອຍໃຫ້ເກີດການຖ່າຍທອດຄວາມຮູ້ ແລະ ທັກສະວິຊາຊີບຢ່າງເປັນຮູບປະທຳ, ອັນເປັນການເສີມສ້າງສັກກະຍະພາບແຫ່ງຊາດໃນການເບິ່ງແຍງຫົວໃຈເດັກນ້ອຍ. ໂຄງການຮັກສາພະຍາດຫົວໃຈແຕ່ກຳເນີດຂອງເດັກຢູ່ບັນດາປະເທດລຸ່ມແມ່ນ້ຳຂອງ MCHC ມີເປົ້າໝາຍໃນການໃຫ້ການຮັກສາຟຣີແກ່ເດັກນ້ອຍຢ່າງໜ້ອຍ 30 ຄົນ ທີ່ເປັນໂລກຫົວໃຈແຕ່ກຳເນີດ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຂະຫຍາຍໂອກາດໃນການເຂົ້າຮັບການບໍລິການຮັກສາຫົວໃຈເດັກນ້ອຍ ທີ່ຊ່ວຍຊີວິດໃຫ້ແກ່ເດັກນ້ອຍ ແລະ ຄອບຄົວທີ່ຂາດແຄນ. ຜູ້ສະໝັກຮັບເລືອກຕັ້ງ ສສຊ ຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ ເຄື່ອນໄຫວພົບປະຜູ້ມີສິດເລືອກຕັ້ງທີ່ກະຊວງກະສິກຳ ແລະ ສິ່ງແວດລ້ອມ. ໃນຕອນເຊົ້າຂອງວັນທີ 10 ກຸມພາ 2026 ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ, ຜູ້ສະໝັກຮັບເລືອກຕັ້ງ ສສຊ ຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ນຳໂດຍທ່ານ ວຽງແກ້ວ ວັນນະຈັກ ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ພ້ອມດ້ວຍຜູ້ຮັບສະໝັກ ໄດ້ລົງພົບປະພະນັກງານອ້ອມຂ້າງກະຊວງກະສິກຳ ແລະ ສິ່ງແວດລ້ອມ. ຫຼັກການລົງເຄື່ອນໄຫວຄັ້ງນີ້ ເພື່ອຮັບປະກັນໃຫ້ການໂຄສະນາຫາສຽງ ແລະ ການແນະນຳຕົວຂອງຜູ້ສະໝັກໃຫ້ມີຄວາມທົ່ວເຖິງ ແລະ ເລິກເຊິ່ງ, ເຊິ່ງໃນທຸກຂົງເຂດ, ຄະນະຜູ້ສະໝັກໄດ້ມີການແບ່ງຈຸລົງພົບປະພະນັກງານຫຼັກແຫຼ່ງ ແລະ ປະຊາຊົນໃນແຕ່ລະຈຸດຢ່າງໃກ້ຊິດ. ໃນການລົງພົບປະແຕ່ລະຈຸດ, ບັນດາຜູ້ລົງສະໝັກຮັບເລືອກຕັ້ງ ສສຊ ຊຸດທີ 10 ເຂດທີ 1 ນະຄອນຫຼວງວຽງຈັນ ໄດ້ມີການແນະນຳໂຕ ແລະ ສະເໜີຊີວະປະຫວັດຫຍໍ້ຕາມລຳດັບ ແລະ ຜົນງານການເຄື່ອນໄຫວຂອງຄະນະຜູ້ສະໝັກທຸກທ່ານຢ່າງລະອຽດ ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຂໍ້ມູນຢ່າງຮອບດ້ານ. ໄດ້ແລກປ່ຽນຄຳຄິດຄຳເຫັນ ແລະ ສຸມທຽບມາດຕະຖານຂອງຜູ້ສະໝັກແຕ່ລະທ່ານຢ່າງຖີ່ຖ້ວນ ແລະ ມີປະສິດ ຂໍອະໄພທ່ານຜູ້ຊົມ ແລະ ມີປະທິປະໄຕ. ການພົບປະຄັ້ງນີ້ຖືເປັນບາດກ້າວສຳຄັນເພື່ອແນໃສ່ໃຫ້ພະນັກງານອ້ອມຂ້າງກະຊວງ ກໍຄືພໍ່ແມ່ປະຊາຊົນສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນທີ່ມີຄວາມຮູ້, ຄວາມສາມາດ, ຄຸນສົມບັດສິນທຳປະຕິວັດ ແລະ ຮັກຊາດ, ຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດວຽກໜ້າທີ່ເປັນກະບອກສຽງ, ປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນຢູ່ໃນສະພາ ແລະ ສະພາປະຊາຊົນຂັ້ນແຂວງ ໃຫ້ມີຄວາມເຂັ້ມແຂງ ແລະ ສັກສິດກວ່າເກົ່າ, ແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງມີປະສິດທິຜົນ ແລະ ເຂັ້ມງວດຕາມລະບຽບກົດໝາຍ. ສຳລັບຜູ້ລົງສະໝັກຮັບເລືອກຕັ້ງ ສສຊ ຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ ມີທັງໝົດ 25 ທ່ານ, ຍິງເຈັດທ່ານ, ເລືອກເອົາ 19 ທ່ານ. ທ່ານຜູ້ຊົມ, ທາງແຂວງໄຊສົມບູນໄດ້ມີຜູ້ຮັບສະໝັກເລືອກຕັ້ງເປັນ ສສຂ ຊຸດທີ 5 ທັງໝົດ 35 ທ່ານ, ໃນນັ້ນເລືອກເອົາ 25 ທ່ານ ໃນຈຳນວນຫ້າເມືອງ. ທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາໂຮມແຂວງ, ຮອງຫົວໜ້າອະນຸກຳມະການຂະບວນການໂຄສະນາປຸກລະດົມບັດເລືອກຕັ້ງຂັ້ນແຂວງ ໄດ້ກ່າວວ່າ, ແຂວງໄຊສົມບູນມີຜູ້ຮັບສະໝັກເລືອກຕັ້ງ ສສຂ ຊຸດທີ 5 ປະຈຳແຂວງທັງໝົດ 35 ທ່ານ, ໃນນັ້ນເລືອກເອົາ 25 ທ່ານ ຄື ເມືອງອະນຸວົງ ມີຜູ້ຮັບສະໝັກເລືອກຕັ້ງເປັນ ສສຂ ເຈັດທ່ານ, ເລືອກເອົາຫ້າທ່ານ, ເມືອງລ້ອງຊານ ມີຜູ້ຮັບສະໝັກເຈັດທ່ານ, ເລືອກເອົາຫ້າທ່ານ, ເມືອງທ່າໂທມ ມີຜູ້ຮັບສະໝັກເລືອກຕັ້ງເຈັດທ່ານ, ເລືອກເອົາຫ້າທ່ານ, ເມືອງລ້ອງແຈ້ງ ມີຜູ້ຮັບສະໝັກເຈັດທ່ານ, ເລືອກເອົາຫ້າທ່ານ ແລະ ເມືອງຮົ່ມ ມີຜູ້ຮັບສະໝັກເຈັດທ່ານ, ເລືອກເອົາຫ້າທ່ານ. ທົ່ວແຂວງໄຊສົມບູນມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 100,000 ກວ່າຄົນ, ມີໜ່ວຍເລືອກຕັ້ງທັງໝົດ 110 ໜ່ວຍ. ອີກເທື່ອໜຶ່ງ ຂໍຮຽກຮ້ອງໄປຍັງພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ ຕະຫຼອດຮອດຊາວແຂວງໄຊສົມບູນທຸກຊັ້ນຄົນ ຈົ່ງໃຫ້ການສະໜັບສະໜູນ ພ້ອມກັນສຸມທຸກເຫື່ອແຮງສະຕິປັນຍາ ມີປະກອບສ່ວນເຂົ້າໃນວຽກງານການເລືອກຕັ້ງຄັ້ງນີ້ ໃຫ້ ຫ້ປະສົບຜົນສຳເລັດ ແລະ ຮັບປະກັນ ສີ່ຄາດໝາຍ 100% ໃຫ້ໄດ້ຮັບຜົນຢ່າງຈົບງາມ. ທ້າຍນີ້ ຂໍອວຍໄຊພອນ ແລະ ຄວາມຮູ້ບຸນຄຸນຕໍ່ການນຳພັກລັດ ແລະ ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງມີສຸຂະພາບແຂງແຮງ ພ້ອມກັນສືບຕໍ່ ເອີ້ນວ່າກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ພ້ອມກັນທົ່ວປະເທດ ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ໃຫ້ໄດ້ຮັບຜົນສຳເລັດຢ່າງຈົບງາມ. ໃນໂອກາດດຽວກັນນີ້, ທ່ານນາງ ຄຳສີ ສິດທິວໍລະດາ ຍັງໄດ້ຮຽກຮ້ອງໃຫ້ປະຊາຊົນບັນດາເຜົ່າ ຜູ້ທີ່ມີສິດປ່ອນບັດເລືອກຕັ້ງ ຈົ່ງໄປໃຊ້ສິດຂອງຕົນ ເພື່ອເລືອກເອົາຜູ້ທີ່ມີຄວາມຮູ້, ຄວາມສາມາດ ມາເປັນຕົວແທນສິດຜົນປະໂຫຍດໃຫ້ປະຊາຊົນບັນດາເຜົ່າ ໃນການສະເໜີບັນຫາຕ່າງໆຢູ່ໃນສະພາ ໃຫ້ໄດ້ຮັບການແກ້ໄຂ, ເຊິ່ງວັນເລືອກຕັ້ງແມ່ນຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ຕາແສງພູໄຊ ເມືອງໄຊ ແຂວງອຸດົມໄຊ ພາຍຫຼັງທີ່ໄດ້ສ້າງຕັ້ງຂຶ້ນ ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກ ແລະ ຄະນະກຳມະການປົກຄອງ ຕາແສງກໍໄດ້ມີແນວທາງແຜນງານຈຸດສຸມອັນຊັດເຈນ ລະອຽດ ເພື່ອພັດທະນາບໍລິການເຂດຕາແສງນີ້ໃຫ້ມີຜົນສຳເລັດຕາມລະດັບຄາດໝາຍໄປເທື່ອລະກ້າວ. ທ່ານ ສົມນຶກ ສິດທິລາດ ປະທານຄະນະກຳມະການປົກຄອງຕາແສງພູໄຊ ເມືອງໄຊ ແຂວງອຸດົມໄຊ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເພື່ອປັບປຸງກົງຈັກການຈັດຕັ້ງໃຫ້ມີຄວາມເຂັ້ມແຂງ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນໃຫ້ທັນການ ແລະ ອີງໃສ່ທິດຊີ້ນຳຂອງສູນກາງພັກ ແລະ ແຂວງອຸດົມໄຊ ໂດຍຜ່ານການຮັບຮອງຈາກກອງປະຊຸມສະພາປະຊາຊົນແຂວງສະໄໝທີ 10 ໃນທ້າຍປີ 2025 ຜ່ານມາ. ເມືອງໄຊໄດ້ກຳນົດເອົາຫົກຕາແສງ, ໜຶ່ງໃນນັ້ນກໍແມ່ນຕາແສງພູໄຊ, ເຊິ່ງເປັນຕາແສງໜຶ່ງທີ່ຂຶ້ນກັບເມືອງໄຊ ແຂວງອຸດົມໄຊ, ໄດ້ຮັບການສ້າງຕັ້ງຂຶ້ນ, ປະກອບມີ 34 ບ້ານ, ມີສຳນັກງານຕັ້ງຢູ່ບ້ານວັງໄຮ ເມືອງໄຊ ແຂວງອຸດົມໄຊ. ພາຍຫຼັງປະກາດສ້າງຕັ້ງຕາແສງແລ້ວ, ເຫັນວ່າມີຄວາມໝາຍສຳຄັນທີ່ສຸດ ແລະ ມີຂໍ້ສະດວກ, ຂໍ້ຫຍຸ້ງຍາກໃນບາງດ້ານ, ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກທຸກຂັ້ນ, ຄະນະກຳມະການປົກຄອງ ກໍຄືຄະນະຮັບຜິດຊອບ ໄດ້ມີແນວທາງແຜນການຈຸດສຸມອັນລະອຽດໃນການພັດທະນາທາງດ້ານການບໍລິການໃຫ້ແກ່ຕາແສງພູໄຊ. ເນາະ ຖືວ່າໃນການບໍລິການ ຫຼືວ່າການພັດທະນາຕາແສງນີ້ ຂອງຕາແສງພູໄຊນີ້ ຖືວ່າພວກເຮົາເນັ້ນຈຸດສຸມ ກໍຖືວ່າຄວາມພ້ອມກໍແມ່ນເອື້ອອຳນວຍຄວາມສະດວກທີ່ສຸດ ກໍແມ່ນວ່າພື້ນຖານໂຄງລ່າງຫັ້ນ ແລ້ວກໍໂຄງປະກອບທີ່ເພິ່ນບັນຈຸໃສ່ເນາະ ແຕ່ລະໜ່ວຍງານ ມີທັງຫ້າໜ່ວຍງານ ຖືວ່າຄົບຕາມຕຳແໜ່ງງານໜ່ວຍງານຫັ້ນເນາະ ຍັງມີແຕ່ພະນັກງານຊ່ວຍເນາະ. ນອກຈາກນັ້ນ ພວກເຮົາກໍຊິໄດ້ພັດທະນາທາງດ້ານການບໍລິການເນາະ ໃຫ້ແກ່ 34 ບ້ານ ທີ່ວ່າຈະໄດ້ມາສຸມໃສ່ໃນການບໍລິການຢູ່ພາຍໃນຕາແສງພູໄຊເນາະ ແລະ ຕໍ່ຈາກການພັດທະນາຫັ້ນ ພວກເຮົາກໍຊິໄດ້ລົງເລິກເຂົ້າສູ່ຮາກຖານເນາະ ເປັນຕົ້ນແຕ່ລະບ້ານກໍຕ້ອງໄດ້ມີການເຊື່ອມຊຶມເນາະ ເຂົ້າໃຈເຖິງຄວາມຮຽກຮ້ອງຕ້ອງການ ຫຼືວ່າຄວາມສຳຄັນໃນການສ້າງຕາແສງ ແລ້ວກໍບ້ານໃຫ້ມີຄວາມເຂົ້າໃຈຕໍ່ກັບພາລະບົດບາດຂອງບ້ານ. ອັນນີ້ນີ້ຖືວ່າພວກເຮົາໄດ້ຈັດຕັ້ງປະຕິບັດແນວນັ້ນ. ແຕ່ລະບ້ານໄດ້ມີການເຊື່ອມຊຶມເຂົ້າໃຈເຖິງຄວາມຮຽກຮ້ອງຕ້ອງການ, ເຫັນໄດ້ຄວາມສຳຄັນຂອງການສ້າງຕັ້ງຕາແສງໃຫ້ມີຄວາມເຂົ້າໃຈຕໍ່ສິດ, ພາລະບົດບາດຂອງຕາແສງ ແລະ ເອົາໃຈໃສ່ຈັດຕັ້ງປະຕິບັດຕາມແນວທາງທີ່ພັກລັດວາງອອກ ໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ທ່ານ ສົມນຶກ ສິດທິລາດ ຍັງໄດ້ໃຫ້ຮູ້ຕື່ມອີກວ່າ ການສ້າງຕັ້ງຕາແສງຖືເປັນບາດກ້າວສຳຄັນໜຶ່ງຂອງເມືອງໄຊ ໃນການຫັນເອົາພະນັກງານລົງສູ່ຮາກຖານ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນຕາແສງພູໄຊ ໃນເທດສະບານເມືອງໄຊ ໃຫ້ນັບມື້ນັບດີຂຶ້ນເລື້ອຍໆ. ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະລົງຕິດຕາມກັບດັກແມງໄມ້ຢູ່ທີ່ກົມປູກຝັງບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແລະ ເຂົ້າຮ່ວມພິທີເຊັນບົດບັນທຶກການຮ່ວມມືທາງດ້ານວິຊາການກ່ຽວກັບວຽກງານປູກຝັງ. ໃນວັນທີ 5 ກຸມພາ 2026, ປະລິນຍາເອກ ນາງ ຈັນນະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ລົງຕິດຕາມເບິ່ງເຄື່ອງກັບດັກແມງໄມ້ ເຊິ່ງເປັນຜະລິດຕະພັນລາດ້າແບບໂພລາລິມິທິກ ເຕັມຮູບແບບ ເພື່ອກວດຈັບ ແລະ ວິເຄາະທາງສະຖິຕິຂອງແມງໄມ້ອົບພະຍົບ, ໂດຍສະເພາະແມ່ນລາດ້ານີ້ມີໜ້າທີ່ຫຼາຍຢ່າງ ເຊັ່ນ ການວັດແທກຄ່າຄວາມຍາວຂອງລຳຕົວ, ການແບ່ງນ້ຳໜັກ, ການແບ່ງທິດທາງໂປຣໄຟລ໌ຄວາມໜາແໜ້ນໃນອາກາດ ແລະ ການແບ່ງຄວາມຖີ່ຂອງການກະພືປີກຂອງການອົບພະຍົບໄດ້ຢ່າງຊັດເຈນ. ເຄື່ອງດັ່ງກ່າວນີ້ສາມາດຈັບຄວາມໄວສູງໄດ້ເຖິງ 5 ກິໂລແມັດ, ກັນຝົນ, ກັນຝຸ່ນ ແລະ ທົນຕໍ່ການກັດຂອງແມງໄມ້, ປ້ອງກັນຄວາມຊຸ່ມຊື່ນ ແລະ ລົມ. ຈະໄດ້ລົງມາຕິດຕາມເນາະ ຊຸກຍູ້ການຮ່ວມມືກັບ ສປ ຈີນ ໂດຍສະເພາະແມ່ນກົມປູກຝັງກັບສູນ ເອີ້ນວ່າສະຖາບັນຄົ້ນຄວ້າການປ້ອງກັນພືດຂອງ ສປ ຈີນເນາະ ທີ່ວ່າພວກເຮົາຮ່ວມມືກ່ຽວກັບການຊຸກຍູ້ຕິດຕາມ ເຝົ້າລະວັງ ແລະ ປ້ອງກັນພະຍາດສັດຕູພືດຂ້າມແດນ ໂດຍສະເພາະແມ່ນພວກເຮົາໄດ້ສຳເລັດການຮ່ວມມືກ່ຽວກັບການຕິດຕັ້ງເຣດາເນາະ ການຕິດຕັ້ງເຣດາອັນທີໜຶ່ງ, ອັນທີສອງແມ່ນຕິດຕັ້ງກ່ຽວກັບການກັບດັກເຝົ້າລະວັງດ້ວຍແສງ ແລະ ສຳລັບອັນທີໜຶ່ງນີ້ ຄືເຣດາຕິດຕາມເຝົ້າລະວັງນີ້ ມີການຕິດຕາມມີໄລຍະໄກປະມານ 1,500 ຫາ 2,000 ແມັດ ຖືວ່າພວກເຮົາຕິດຕາມການເຄື່ອນໄຫວ, ການເຝົ້າລະວັງການເຄື່ອນຍ້າຍຂອງແມງໄມ້ທີ່ຈະເປັນອັນຕະລາຍຕໍ່ການປູກການຝັງ ຖືວ່າພະຍາດແມງໄມ້ທີ່ລະບາດໃນທຸກມື້ນີ້ເນາະ ແລະ ສຳລັບກັບດັກແມງໄມ້ກໍຖືວ່າມີຄວາມຍາວປະມານ 500 ກວ່າແມັດ ສາມາດດູດແມງໄມ້ຈາກການເຄື່ອນໄຫວຕ່າງໆ ເຂົ້າມາເປັນຂໍ້ມູນ. ອັນນີ້ຖືວ່າພວກເຮົາຜັນຂະຫຍາຍທິດຊີ້ນຳຂອງລັດຖະບານ ຂອງກະຊວງກະສິກຳ ແລະ ສິ່ງແວດລ້ອມ ກ່ຽວກັບການຜະລິດສະບຽງອາຫານ, ການຜະລິດສິນຄ້າ ເພາະວ່າວຽກງານປ້ອງກັນພືດສຳຄັນຫຼາຍ ເພາະການລະບາດຂອງພະຍາດສັດຕູພືດນີ້ນັບມື້ນັບຮຸນແຮງເນາະ. ການປ່ຽນແປງດິນຟ້າອາກາດກໍເຊັ່ນດຽວກັນ. ເພາະນັ້ນເຕັກນິກສອງເຕັກນິກແມ່ນເຕັກນິກທີ່ທັນສະໄໝທີ່ສຸດ. ໃນວັນດຽວກັນ, ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ເຂົ້າຮ່ວມພິທີເຊັນບົດບັນທຶກການຮ່ວມມືທາງດ້ານວິຊາການ ກ່ຽວກັບວຽກງານປູກຝັງລະຫວ່າງກົມປູກຝັງ ແລະ ກຸ່ມບໍລິສັດພັດທະນາກະສິກຳຈຳກັດ, ຮ່ວມລົງນາມໂດຍແມ່ນທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ຫວັງ ຊຽວຊຸນ ປະທານບໍລິສັດກຸ່ມພັດທະນາກະສິກຳຈຳກັດ. ການຮ່ວມມືກັນໃນຄັ້ງນີ້ແມ່ນເພື່ອເປັນການເພີ່ມທະວີການຮ່ວມມືຢ່າງຮອບດ້ານໃນຂະແໜງການກະສິກຳລະຫວ່າງລາວ ແລະ ຈີນ, ໂດຍການຮ່ວມມືກັນທາງດ້ານເຕັກນິກວິຊາການໃນການພັດທະນາວຽກງານສົ່ງເສີມການປູກພືດ. ເວົ້າລວມ, ເວົ້າສະເພາະແມ່ນການພັດທະນາວຽກງານຂອງການປູກພືດຜັກ ແລະ ໄມ້ໃຫ້ໝາກ, ການສ້າງຕັ້ງໂຮງງານຜະລິດຝຸ່ນອິນຊີ ແລະ ສ້າງຫໍພິພິທະພັນວາງສະແດງຜະລິດຕະພັນກະສິກຳ. ພ້ອມດຽວກັນນີ້ຍັງມີແຜນຈະສ້າງແອັບພລິເຄຊັນໃນການຄຸ້ມຄອງຂໍ້ມູນສຳລັບໝາກໄມ້ທີ່ສົ່ງອອກຈາກສາທາລະນະລັດປະຊາທິປະໄຕປະຊາຊົນລາວໄປຕ່າງປະເທດ. ພ້ອມທັງສ້າງຕັ້ງລະບົບການຕິດຕາມ ແລະ ກວດສອບຍ້ອນຫຼັງທາງດິຈິຕອນໃນທົ່ວປະເທດແບບລວມສູນ. 我是老挝农业发展集团的黄孝春。 ຈຸດປະສົງຂອງການຮ່ວມມືໃນຄັ້ງນີ້ມີ ໜຶ່ງ ປະການທີໜຶ່ງ ແມ່ນນຳເອົາລະບົບມາດຕະຖານສາກົນ ເພື່ອສ້າງພື້ນຖານການພັດທະນາແບບຍືນຍົງ ເປັນຕົ້ນແມ່ນການຢັ້ງຢືນມາດຕະຖານ GAP, GMP ແລະ HACCP. ປະການທີສອງ, ຈຸດປະສົງທີສອງ ແມ່ນເພື່ອສ້າງລະບົບການຕິດຕາມແຫ່ງຊາດດ້ວຍດິຈິຕອລ ເພື່ອຈັດວາງດ້ານເຕັກນິກການຄ້າ ເຊັ່ນ ພວກເຮົາຈະຈັດຕັ້ງລະບົບການຕິດຕາມຍ້ອນກັບຄືນ ເພື່ອສ້າງຄວາມໝັ້ນໃຈໃຫ້ກັບຜູ້ບໍລິໂພກ. ການຮ່ວມມືດັ່ງກ່າວໃນຄັ້ງນີ້ ເປັນນິມິດໝາຍສຳຄັນແຫ່ງການພັດທະນາຂະແໜງການປູກຝັງ, ຊຸກຍູ້, ສົ່ງເສີມ ແລະ ອຳນວຍຄວາມສະດວກໃນການແລກປ່ຽນບົດຮຽນ ແລະ ເຕັກໂນໂລຊີທີ່ກ້າວໜ້າ, ເຊິ່ງບໍ່ພຽງແຕ່ເປັນການຍົກສູງສະມັດຕະພາບການຜະລິດເທົ່ານັ້ນ, ແຕ່ຍັງເປັນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສອງຝ່າຍລາວ-ຈີນ, ພ້ອມທັງເປັນການຍົກລະດັບຄວາມຮູ້ ແລະ ຄວາມສາມາດຂອງພະນັກງານວິຊາການ ແລະ ຊາວກະສິກອນໃນການນຳໃຊ້ເຕັກນິກ, ເຕັກໂນໂລຊີເຂົ້າໃນຂະບວນການຜະລິດ ຫັນເປັນອຸດສາຫະກຳທັນສະໄໝ, ແນໃສ່ໃນການເຮັດໃຫ້ການພັດທະນາການຜະລິດ ແລະ ການປຸງແຕ່ງຜະລິດຕະພັນພືດເປັນສິນຄ້າ ມີທັງປະລິມານ ແລະ ຄຸນນະພາບ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກໄປຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນ. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.